ຕົ້ມເຂົ້າປຽກໃຫ້ຂ້ອຍກິນແດ່ ຂ້ອຍຢາກ ຂ້ອຍຢາກ. ຈັດໄປ ແຊບໆໂລດມື້ນີ້. ຂໍມາແບບນີ້ ນ້ອງອອງກໍຈັດໃຫ້ເລີຍຈ້າ ຖອກນ້ຳລົງໄປ ນ້ຳຟົດອົວໆແລ້ວ ນ້ອງອອງກໍຊິເອົາເສັ້ນເຂົ້າປຽກລົງໄປເນາະ. ເສັ້ນເຂົ້າປຽກນີ້ຕ້ອງລ້າງກ່ອນເດີ ເພາະວ່າມັນຈັ່ງບໍ່ແຫຼວນະ ນ້ອງອອງມັກແບບນ້ຳໃສໆນະ. ຫຼັງຈາກນັ້ນແລ້ວ ເຄື່ອງໃສ່ເຮົາກໍຈະມີຍໍຂາວ ແລ້ວກໍຊີ້ນເນາະ ແລ້ວກໍປາໝຶກໃສ່ລົງໄປ ເພາະວ່າຊື້ມາຮຽບຮ້ອຍແລ້ວ ພໍ່ບອຍຊື້ມາໃຫ້ກິນຮຽບຮ້ອຍແລ້ວ. ຫຼາຍຢ່າງແຮງເດີ ມີແຄບໝູອີກເນາະ. ນີ້ ຫຼັງຈາກນັ້ນແລ້ວກໍໝໍ້ຟົດ ແລ້ວກໍສຸກຮຽບຮ້ອຍ ນ້ອງອອງກໍຕັກເລີຍໄດ໋ພີ່ນ້ອງເນາະ ເພາະວ່ານີ້ພ້ອມເສີບຈ້າ. ແລ້ວເດີ ເອົາຫົວໃນຖົ່ວງອກລົງໄປອີກ. ຫຼັງຈາກນັ້ນແລ້ວ ນ້ອງອອງກໍມາປຸງແລ້ວບາດນີ້ເນາະ ໝາກເຜັດລົງໄປ ເອົາສະອິ້ວລົງໄປເນາະ ຊອດບັກເດັ່ນລົງໄປໃສ່ ມັກແບບໃດຈັດໃຫ້ໂລດນາພີ່ນ້ອງເອີຍ. ເອົານ້ຳຕານໃສ່ ປົກກະຕິນ້ອງອອງຈະບໍ່ມັກຫວານເນາະ ແລ້ວກໍຈະບໍ່ໃສ່ເລີຍ ແຕ່ວ່າມື້ນີ້ນະມີຫຼາຍຄົນມາກິນນຳ ນ້ອງອອງກໍເລີຍໃສ່ເນາະ ເອົາແບບໄດ້ຫຼາຍຄົນກິນນຳ ລົດຊາດມັນບໍ່ຄືກັນເດ້ພີ່ນ້ອງເນາະ. ນີ້ ຫຼັງຈາກນັ້ນແລ້ວ ນ້ອງອອງຊີມແລ້ວ ຈຽງແລ້ວເດີ ພ້ອມເສີບຈ້າ. ຈຽງກໍມາກິນ ແຊບເນາະ ອອງ ອອງປຸງແຊບເນາະ ວ່າຊັ້ນ. ຍ່ອງກິນແທ້ ເອົາວ່າເນາະ ນ້ອງຈະມັກເຮັດໃຫ້ຈຽງກິນທຸກເທື່ອພີ່ນ້ອງ ຖ້າວ່າມີເຝີເນາະ ແລ້ວກໍຈະມັກຕົ້ມ.